ສື່ມວນຊົນອາຊຽນ-ຈີນ ໄດ້ຢ້ຽມຢາມບໍລິສັດຫາງໂຈ ເຊິນຮາວ ເທັກໂນໂລຊີ ຈຳກັດ ແລະ ຢ້ຽມຢາມທາງສູນບໍລິການລັດຖະບານເມືອງຫົວຊານ ສາທາລະນະລັດປະຊາຊົນຈີນ ໂດຍການນຳໃຊ້ເຕັກໂນໂລຊີດິຈິຕອນ ທີ່ຊ່ວຍໃຫ້ກັບປະຊາຊົນນັ້ນໄດ້ມີການບໍລິການຕ່າງໆຂອງລັດໄດ້ສະດວກສະບາຍໃນການເຂົ້າເຖິງ. ໂດຍພາຍໃຕ້ການສະໜັບສະໜູນຂອງບໍລິສັດເຄືອຂ່າຍໂທລະພາບທົ່ວໂລກຂອງຈີນ ຫຼື CGTNC ຊຶ່ງເປັນບໍລິສັດຍ່ອຍຂອງວິທະຍຸໂທລະພາບສູນກາງຈີນ ຫຼື CMG ຊຶ່ງການໄປຢ້ຽມຢາມໃນຄັ້ງນີ້, ບັນດາສື່ມວນຊົນອາຊຽນ-ຈີນ ໄດ້ໄປຢ້ຽມຢາມບໍລິສັດຫາງໂຈ ເຊິນຮາວ ເທັກໂນໂລຊີ ຈຳກັດ ຊຶ່ງແມ່ນວິສາຫະກິດເທັກໂນໂລຊີຊັ້ນສູງ ທີ່ອຸທິດຕົນໃຫ້ແກ່ການກວດກາອຸປະກອນ ແລະ ການວິນິດໄສຄວາມຜິດພາດ ໂດຍການນຳໃຊ້ເຊັນເຊີຫຸ່ນຍົນປັນຍາປະດິດ ແລະ ການວິເຄາະຂໍ້ມູນຂະໜາດໃຫຍ່, ຊຶ່ງບໍລິສັດມຸ່ງໝັ້ນທີ່ຈະໃຫ້ບໍລິການຂະແໜງສຸຂະພາບ, ອຸດສາຫະກຳ ແລະ ການສະໜອງວິທີແກ້ໄຂທີ່ຄົບຖ້ວນ ສຳລັບການດຳເນີນງານທີ່ປອດໄພ ແລະ ການບຳລຸງຮັກສາແບບອັດສະລິຍະຂອງອຸປະກອນເຄື່ອງມືອຸດສາຫະກຳ. ບໍລິສັດໄດ້ພັດທະນາຊຸດຫຸ່ນຍົນອັດສະລິຍະ ແລະ ອຸປະກອນຄວບຄຸມກວດກາໄຟຟ້າອັດສະລິຍະ ທີ່ມີກຳມະສິດທາງປັນຍາເປັນເອກະລາດ, ສ້າງຄວາມສາມາດໃນການແກ້ໄຂແບບລະບົບໃນຫຼາຍສາຂາ, ລວມທັງໂຄງເຄືອຂ່າຍໄຟຟ້າ, ການຂົນສົ່ງທາງລົດໄຟ, ປີໂຕເຄມີ, ການດຳເນີນງານໃນນ້ຳ ແລະ ການປົກຄອງສິ່ງແວດລ້ອມ, ທ່າເຮືອ ແລະ ພະລັງງານໃໝ່. ເຊິນຮາວ ສົ່ງເສີມການພັດທະນາມາດຕະຖານແຫ່ງຊາດ ແລະ ອຸດສາຫະກຳຢ່າງຫ້າວຫັນ. ບໍລິສັດນຳພາກຸ່ມເຮັດວຽກມາດຕະຖານຫຸ່ນຍົນກວດກາ ແລະ ມີສ່ວນຮ່ວມໃນການຮ່າງມາດຕະຖານແຫ່ງຊາດຂອງອຸດສາຫະກຳ ແລະ ສະມາຄົມຫຼາຍສະບັບ. ໂດຍເຫດນີ້ ຈຶ່ງສ້າງລະບົບມາດຕະຖານທີ່ມີມາດຕະຖານເຕັກນິກເປັນຫຼັກ, ສະໜັບສະໜູນດ້ວຍມາດຕະຖານການຄຸ້ມຄອງ ແລະ ການດຳເນີນງານ. ບໍລິສັດໄດ້ຮັບການຍອມຮັບວ່າເປັນວິສາຫະກິດຍັກໃຫຍ່ທີ່ຊ່ຽວຊານ, ມີປະສົບການໂດດເດັ່ນ ແລະ ປະດິດສ້າງ ໂດຍກະຊວງອຸດສາຫະກຳ, ເທັກໂນໂລຊີ, ຂໍ້ມູນຂ່າວສານ, ຜູ້ສະໜອງວິທີການແກ້ໄຂນຳໃຊ້ແບບປະສົມປະສານ ສຳລັບການອອກແບບ ແລະ ການຜະລິດຜະລິດຕະພັນສີຂຽວ ແມ່ນຫົວໜ້າສຳນັກເລຂາທິການຂອງກຸ່ມເຮັດວຽກມາດຕະຖານຫຸ່ນຍົນກວດກາແຫ່ງຊາດ ແລະ ວິສາຫະກິດທີ່ມີຄວາມໂດດເດັ່ນດ້ານກຳມະສິດທາງປັນຍາແຫ່ງຊາດ. ນອກຈາກນີ້, ສື່ມວນຊົນອາຊຽນ-ຈີນ ຍັງໄດ້ໄປຢ້ຽມຢາມສູນບໍລິການລັດຖະບານເມືອງຫວງຊານ ກ່ຽວກັບການບໍລິການສາທາລະນະຜ່ານທາງລະບົບມືຖື ແອັບພລິເຄຊັນ ເຊີລີປານ ແມ່ນຊູເປີແອັບ ທີ່ສຸມໃສ່ໃນການບໍລິການຂອງລັດຖະບານ ປະກອບດ້ວຍສາມໂມດູນຫຼັກຄື ການບໍລິການເຄື່ອນທີ່, ການໃຫ້ຄຳປຶກສາເຄື່ອນທີ່ ແລະ ການຮ້ອງທຸກເຄື່ອນທີ່. ໃນຕົ້ນປີ 2025 ນີ້, ສູນບໍລິການສາທາລະນະຂອງລັດຖະບານເຊີລີປານ ໄດ້ເປີດໂຕຄຸນສົມບັດໃນການບໍລິການຄັ້ງທຳອິດ, ແຕ່ມີປະສິດທິພາບໃນການຄວບຄຸມເຖິງ 13 ການບໍລິການທີ່ກວມເອົາວົງຈອນຊີວິດທັງໝົດ, ນັບຕັ້ງແຕ່ການເກີດ ແລະ ການສຶກສາ ຈົນໄປເຖິງການບຳນານ ແລະ ແຕ່ງຕັ້ງ, ການສ້າງຕັ້ງທຸລະກິດ ແລະ ການພັດທະນາ ຈົນໄປເຖິງການຍົກເລີກ ແລະ ການອອກຈາກລະບົບ. ແອັບພລິເຄຊັນນີ້ ໄດ້ມີການສະໜອງຂໍ້ມູນທີ່ສະດວກສະບາຍ ແລະ ວ່ອງໄວໃຫ້ແກ່ປະຊາຊົນໃນການເຂົ້າເຖິງການບໍລິການຕ່າງໆ ຜ່ານລະບົບມືຖື.